ຈົນໃນລໍຍາ. ເອົາ ສະບາຍດີ ສະບາຍດີໝົດທຸກໆທ່ານເນາະ. ມື້ນີ້ກໍມາພົບກັບອາຄາໄຊນາເນາະ. ມື້ນີ້ກໍຈຸດປະສົງພິເສດພິເສດ ພີ່ນ້ອງເອີຍ. ມື້ນີ້ກໍເອົາມາເນາະ ເອົາມາໄປເກົາໃສ່ໂຕນົກໃສ່ໜູກໍໄດ້ເນາະ. ອັນນີ້ພິເສດ ແລະ ອັນນີ້ເອົາມານຳ ເຮົາໃສ່ນ້ຳປະໄວ້ເນາະ ແຕ່ວ່າເວລາປະມານ 10 ນາທີບໍ່ 15 ນາທີໄປເບິ່ງ ມັນຊິໄດ້ເນາະ. ນີ້ເປັນແນວນັ້ນ ມີຮູໂຕໜູເນາະ. ນີ້ ມື້ນີ້ເອົາມາສອງກັດ ອັນນີ້ໃສ່ໝົດແລ້ວນີ້. ນ້ຳນີ້ໃຫ້ມັນໜ້ອຍເນາະ ໃສ່ໂຕນີ້ແມ່ນນ້ຳໜ້ອຍເນາະ. ນ້ຳຫຼາຍນີ້ອາດຈະໜູບໍ່ມາກິນ ແລ້ວມາໃສ່ກໍຄືບໍ່ມີປະໂຫຍດນັ້ນແຫຼະ. ຈັກໜ້ອຍຄືໄປເທື່ອລະກໍວິທີໃສ່ແນວໃດເນາະ ໃຫ້ເບິ່ງຕື່ມເນາະ. ເອົາໄປກັນເລີຍເນາະ. ອັນນີ້ແມ່ນໄມ້ໂຕເທື່ອແລ້ວເນາະ ເທື່ອແລ້ວມັນຕັດແລ້ວກໍອ້າຍມັນເລີຍໝົດແລ້ວເນາະ. ອັນນີ້ຢູ່ນີ້ມັນແລ້ວແລ້ວເນາະ. ໂຕນັ້ນແມ່ນໄມ້ກົບໃຫຍ່ໆເດ້. ໂຕນັ້ນເອົາມາຢູ່ນີ້ເນາະ ເອົາລົງມາຢູ່ນີ້ແລ້ວເຂົາ ອ້າຍມັນຜູ້ຕັດແລ້ວກໍເປັນຕອນເປັນຕອນແລ້ວເຂົາເລີຍໝົດແລ້ວນີ້. ແລ້ວກໍມີໄມ້ແປ້ນເນາະຢູ່ເທິງນີ້ ນີ້ ແລ້ວກໍຄືໄປເທິງນັ້ນນີ້ເນາະ. ຈຸດປະສົງກໍຄືໄປເທິງນັ້ນໜຶ່ງ ມີນ້ຳຢູ່ເທິງເນາະ. ຈັກໜ້ອຍຄືໄປຮອດແລ້ວກໍຖ່າຍມັນເບິ່ງຕື່ມ. ອັນຈະຄືໄປດອຍໜ້ອຍໜຶ່ງເນາະ ຄືໄປຮອດຢູ່ເທິງໜ້ອຍໜຶ່ງ. ເປັນແນວນີ້ແຫຼະ ວິທີຫາກິນແບບທຳມະຊາດເນາະ. ມື້ນີ້ກໍມາຜູ້ດຽວເນາະ. ດຽວນີ້ມາຮອດແລ້ວເນາະ ມາຮອດບ່ອນເຮົາຊິໃສ່ເນາະ. ແລ້ວນ້ຳມີຫຼາຍສ່ຳໃດເນາະ ໃຫ້ມັນເບິ່ງຕື່ມເນາະ. ມັນໜູກີບແບບໃດຊິ ນ້ຳມັນເຮັດຮູແນວໃດຊິ ໜູຊິກີບເນາະ. ເບິ່ງ ຈັກໜ້ອຍເບິ່ງນຳກັນ. ນີ້ນ້ຳ ນ້ຳແມ່ນມີແຕ່ສ່ຳນີ້ເນາະ ນ້ຳແມ່ນໜ້ອຍເນາະ ບໍ່ໄດ້ຫຼາຍ. ແຕ່ວ່າຮູແນວໃດເຮົາຊິນົກກິນເນາະ ອະທິບາຍໃຫ້ເນາະ. ເຮົາເວລາເນາະ ເຮົາຮູແນວໃດມີ ເຮົາເວລາຮູ້ວ່າເບີຢູ່ນີ້ເນາະ ຂີ້ໄສ້ມັນອອກມາໝົດເນາະ. ຮູ້ວ່ານ້ຳມັນຢູ່ມີຂີ້ຕົມນັ້ນຂີ້ໄສ້ເນາະ ໜູຊິກິນມັນເຫັນຂີ້ໄສ້ເດີ ຊິແບບນີ້ ເຮົາຊິຮູ້ວ່າໜູຊິກິນແນວນີ້ເນາະ. ອາດຈະນ້ຳນີ້ບໍ່ໄດ້ຫຼາຍເນາະ. ຈັກໜ້ອຍຄືໄປເທິງ ຢູ່ເທິງກໍມີເນາະ ແລ້ວກໍຢູ່ລຸ່ມ ຢູ່ລຸ່ມກໍມີໜ້ອຍໜຶ່ງ. ຈັກໜ້ອຍລົງໄປແລ້ວກໍຊິເບິ່ງນຳກັນເນາະ. ແລ້ວກໍດຽວນີ້ວິທີໃສ່ແນວໃດເນາະ ໃຫ້ມັນເບິ່ງຕື່ມ. ເຮົາເບິ່ງນຳກັນເນາະ ເຮົາວິທີໃສ່ແບບໃດເນາະ ຫຼືວ່າໃສ່ຫຼາຍ ຫຼືວ່າໃສ່ໜ້ອຍເນາະ ແລ້ວແຕ່ເຮົາເນາະ. ໃສ່ປະມານນີ້ກໍໄດ້ເນາະ ອາດຈະບໍ່ໄດ້ຫຼາຍເນາະ ໃສ່ໜ້ອຍໜຶ່ງ ປະມານນີ້ ເອົາປະໄວ້ຢູ່ບ່ອນນ້ຳ ປະໄວ້ແນວນີ້ເນາະ. ຈັກໜ້ອຍໜູຊິມາກິນນ້ຳຊິ ມັນຄືໄປຢູ່ເຮົາບໍ່ໃສ່ນີ້ ແລ້ວກໍຊິຕິດ ແລ້ວກໍອອກບໍ່ໄດ້. ເຮົາເບິ່ງກັນເລີຍເນາະ ຊິໄດ້ໜູບໍ່ ຫຼືວ່າບໍ່ໄດ້ເນາະ. ສ່ວນນີ້ແມ່ນຍັງບໍ່ໄດ້ຄ່ຳເທື່ອນະ ມັນເປັນອັນນັ້ນເນາະ ສ່ວນນີ້ມັນຕໍ່ເຊົ້າໜ້ອຍໜຶ່ງເດ້ ມັນ ໜູກໍໄປກິນໝາກໄມ້ເນາະ ຈັກໜ້ອຍຕໍ່ຄ່ຳເນາະ ປະມານ 4-5 ໂມງແຫຼະ ມາກິນ. ນີ້ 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 ໄດ້ໂຕໜຶ່ງແລ້ວ ນີ້ ຍັງບໍ່ຕາຍເນາະ. ແນວນີ້ແຫຼະ ແບບຄົນເຜົ່າອາຂ່າເນາະ ຫາກິນແບບນີ້ມັນງ່າຍ ໜູມາກິນໜູແລ້ວມັນຕິດເກົາເນາະ ມັນອອກໄປບໍ່ໄດ້. ດຽວນີ້ເຮົາຍາມກິນເຂົ້າແລ້ວເນາະ ດຽວນີ້ມັນນົກອາດຈະໄປກິນໝາກໄມ້ ມັນບໍ່ໄດ້ກິນ ດຽວນີ້ກໍໄດ້ໂຕໜຶ່ງສອງໂຕເນາະ. ກິນເຂົ້າກ່ອນເນາະ ຈັກໜ້ອຍຄ່ຳໜ້ອຍໜຶ່ງ. ຈັກໜ້ອຍຄ່ຳໜຶ່ງເນາະ ຊິໄດ້ ຈັກໜ້ອຍຕອນຄ່ຳແຫຼະມາກິນ. ດຽວນີ້ມັນຊອກກິນມາໃໝ່ ມັນຫຍັງໄປມັນເນາະ. ດຽວນີ້ກິນເຂົ້າເນາະ. ດັງໄຟກ່ອນພີ່ນ້ອງ ດັງໄຟກ່ອນ. ຊ່ວງນີ້ຝົນແດ່ເນາະ ປຽກໜ້ອຍໜຶ່ງ ມັນດັງໄຟມັນຍາກເນາະ ມັນຄືປຽກໜ້ອຍໜຶ່ງ ມັນຖືກນ້ຳໜ້ອຍໜຶ່ງນະ ມັນປຽກຢູ່ນັ້ນຍັງບໍ່ແຫ້ງເທື່ອ. ໜຸ່ມກີສອນໂຕປະໄວ້ຢູ່ເທີນນີ້ ບໍ່ເຫັນຊອແທ້ວ່າຢູ່ໃນກອງໄຟ ເກືອບໄໝ້ໝົດ. ຄົນດຽວພໍກິນຢູ່ ພໍກິນຢູ່ ຄົນດຽວພໍກິນຢູ່ເດີ. ສອງໂຕ ສອງໂຕ ມັນຈະບໍ່ໄດ້ໃຫຍ່ ແຕ່ວ່າພໍກິນຢູ່. ນີ້ອັນນັ້ນລຽບຮ້ອຍແລ້ວເນາະ ມີແຕ່ຖ້າໄດ້ປີ້ງເນາະ. ໃສ່ເກືອ ແປ້ງນົວ ໃສ່ໝາກເຜັດ ແມ່ນຫຍັງປົນກັນເລີຍນີ້ເດ້. ອັນນີ້ໃສ່ແລ້ວກໍປິ່ນເລີຍ. ນີ້ພີ່ນ້ອງ ມັນຈະຖ້າກິນເນາະ ຈັກໜ້ອຍ ປີ້ນໜ້ອຍໜຶ່ງເນາະ ເຮົາກໍປີ້ນ ຖ້າວ່າສຸກກໍກິນເລີຍ. ດຽວນີ້ກໍປະມານ 1 ໂມງປາຍນີ້ ຢາກກິນເນາະ ຢາກກິນເຂົ້າແຮງ. ຜູ້ດຽວ ຜູ້ດຽວເດີ ສອງໂຕພໍກິນຢູ່ ສອງໂຕ. ມາ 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 ພີ່ນ້ອງ ສຸກແລ້ວ ກິນເລີຍເດີ. ໂອ້ ຢາກກິນເຂົ້າແຮງເນາະ. ດຽວນີ້ກໍ ມື້ກີ້ 1 ໂມງປາຍ ແຕ່ວ່າດຽວນີ້ເຮົາ 2 ໂມງແລ້ວເນາະ. ມາເດີ ມາເດີ ພີ່ນ້ອງເດີ ສຸກແລ້ວ. ໂອ້ຍ ຜູ້ດຽວເນາະ ຜູ້ດຽວເນາະ ສອງໂຕ. ຄຳໃຫຍ່ ຄຳໃຫຍ່ ພີ່ນ້ອງເອີຍ. ມາເດີພີ່ນ້ອງເດີ. ຫົວນີ້ບໍ່ກິນເດີພີ່ນ້ອງ ເອົາຖິ້ມເລີຍ ບໍ່ກິນເດີ ເອົາຖິ້ມເລີຍ ບໍ່ກິນເນາະ ບໍ່ຢາກກິນເນາະ ບໍ່ຢາກກິນຫົວ. ກິນກໍບໍ່ເປັນຫຍັງເນາະ ແຕ່ວ່າບໍ່ຢາກກິນເນາະ. ຈັກໜ້ອຍກິນເຂົ້າແລ້ວໄປເບິ່ງຕື່ມໄດ້ຈັກໂຕເນາະ. ອາດຈະຕໍ່ຄ່ຳ ຄ່ຳໜ້ອຍໜຶ່ງແຫຼະ ຊິມາກິນນ້ຳ. ຕອນນີ້ແມ່ນເຂົາ ນົກອອກແບບໄປຊອກກິນແນວກິນນຳ ກິນແລ້ວເຮົາກໍມາກິນນ້ຳ ຈັກໜ້ອຍຄ່ຳແລ້ວໄດ້. ມັນມີອ້າຍຄົນໜຶ່ງນະ ມັນຕໍ່ທ້າຍອິບແມ່ນ ຕໍ່ທ້າຍອິບແມ່ນບໍ່ມີໃຜມາເນາະ ແລ້ວກໍອ້າຍເຫັນແລ້ວກໍມາໃສ່ປະໄວ້ ແລ້ວກໍມັນໂນມາຢາເດ້. ມັນປະໄວ້ມັນດົນເຕີບໄດ໋ ປະມານເດືອນໜຶ່ງບໍ ຊະປະໄວ້ເນາະ ແລ້ວກໍມັນໂນມັນຢາເດ້ ບໍ່ກ້າມາກິນເນາະ. ມັນຊິ ຖ້າວ່າເອົາໃສ່ມື້ນີ້ ເອົາຄືມື້ນີ້ນີ້ຊິກິນຢູ່ ອັນນີ້ແມ່ນໃສ່ປະໄວ້ຮອດເດືອນ ແລ້ວຮອດເດືອນໜຶ່ງແລ້ວ ແຕ່ວ່າຕົວນະ ເກົ່າຕົວນະບໍ່ດີແລ້ວເນາະ ເຂົາຖິ້ມແລ້ວເນາະ. ແຕ່ວ່າປະໄວ້ຢູ່ບໍ່ ເຂົາມື້ນີ້ເຫັນມັນຢູ່ບໍ່ເກົ່າເນາະ ແຕ່ອາດຈະຕິດບໍ່ຕິດໄດ໋ ແຕ່ວ່ານົມບໍ່ກ້າມາຫັ້ນແຫຼະ ມາໃສ່ປະໄວ້ແນວນັ້ນ.